ວັນທີ 6 ເດືອນ 7 ປີ 2025 ເນາະ. ຈັກຄ່ຳແລ້ວມື້ນີ້? 11 ແລ້ວຫວາ? ໂອ້ 11 ຄ່ຳແລ້ວ 12 13 14 15 ມັນຄືໄວເດ້. ປົກກະຕິແລ້ວອາຈານກໍຈະພາຄູບາອາຈານຂຶ້ນພູເຂົາຄວາຍ 10 ມື້ 15 ມື້ກ່ອນເຂົ້າພັນສາ. ປີນີ້ບໍ່ມີເວລາ ປີນີ້ເນາະ ມັນຊິໄປພູເຂົາຄວາຍກະຢ້ານບໍ່ໄດ້ສອນອະພິທຳ ນັກຮຽນອະພິທຳ ຕັ້ງໃຈດີໂພດ ກໍເລີຍເຫຼືອເວລາຢູ່ປະມານ 2-3 ມື້. ມື້ອື່ນນີ້ກໍຈະພາກັນເດີນທາງຂຶ້ນພູເຂົາຄວາຍ ຈະໄປພູກອງເຂົ້າ ຜາໄດ ຜາດ່າງ ຈະນຳຕົ້ນສີມະຫາໂພໄປປະດິດສະຖານໄວ້. ເຖິງແມ່ນວ່າພວກເຮົາຈະດົນໆໄດ້ໄປກາບໄຫວ້ສັກກາລະບູຊາເທື່ອໜຶ່ງ ແຕ່ກໍຍັງເປັນປັດໄຈໃຫ້ພວກເທວະດາທັງຫຼາຍທີ່ອາໄສຢູ່ແຖວນັ້ນ ໃຫ້ເຂົາໄດ້ມີໂອກາດບຳລຸງຕົ້ນໂພ ໄດ້ມີໂອກາດເຂົ້າໄປກາບໄຫວ້ ວ່າຕົ້ນໂພນີ້ເອົາມາຈາກປະເທດອິນເດຍ. ຜູ້ໃດຢາກຮ່ວມກິດຈະກຳໄປປູກຕົ້ນສີມະຫາໂພຢູ່ຈອມພູສູງທີ່ສຸດຢູ່ທາງນີ້ນະ. ຜູ້ໃດຂີ່ລົດມາທາງຈະຫຼຽວເຫັນເລີຍແມ່ນບໍ່? ຈອມແຫຼມຕິດໆຢູ່ທາງພຸ້ນແຫຼະ ສອງສາມຈອມນັ້ນແຫຼະ ມັນຊິໄດ້ພາກັນໄປຢູ່ຫັ້ນ. ຈະມີກິດຈະກຳໄຫວ້ພະສູດມົນ ປູກຕົ້ນສີມະຫາໂພ ອີ່ຫຍັງຕ່າງໆ. ແຕ່ວ່າລຳບາກແດ່ໃນການເດີນທາງນີ້ ກໍລຳບາກນິດຈັກໜ່ອຍ. ຜູ້ບໍ່ມີກຳລັງຄືແມ່ຕູ້ແກ່ນນີ້ ໂອ້ຍ ຢ່າຫາວຕົວແມ່ຕູ້ແກ່ນນີ້ ຖອນໂຕຊະ. ໄປບໍ່ໄດ້ດອກ. ມີຄົນຢູ່ຂ້າງແມ່ຕູ້ເຂັມກໍເຄີຍໄຫ້ມາແລ້ວ. ແມ່ນຜູ້ໃດຢູ່ຂ້າງແມ່ຕູ້ເຂັມບໍ່ຮູ້ເດີ ໄຫ້ຊຶກໆຢູ່ແລ້ວເດ້. ເປັນພູເຂົາຄວາຍ ບໍ່ງ່າຍເດ້ເນາະ. ແຕ່ວ່າຄົນມີກຳລັງດີ ຈິດໃຈເຂັ້ມແຂງ ຈຶ່ງຄ່ອຍໄປໄດ້. ໄອ້ຈົວທາງພຸ້ນ ໄອ້ຈົວສາຍນ້ອຍ ຂຶ້ນໄປແລ້ວຕີນພິກ ຂໍ້ຕີນພິກບວມຢູ່ ຍ່າງກະແຍ່ງກະແຍ່ງກະແຍ່ງ ຄືລູກງົວນ້ອຍເກີດໃໝ່ນີ້ໄປ. ຖາມວ່າໄຫວບໍ່? ໄຫວ ເພິ່ນວ່າ. ໄຫວແທ້ບໍ່? ໄຫວ ຈັ່ງໃດກໍໄຫວ ບໍ່ຍອມກັບ. ໃຫ້ເຂົາພາກັບບໍ່ຍອມກັບ. ໃຈລາວໄດ້ອັນນີ້ ໄປໄດ້ ຄັນໃຈເຂັ້ມແຂງແບບນີ້. ຄືແມ່ຕູ້ອີກແມ່ຕູ້ໜຶ່ງ ຕົກຜານັ້ນນະ ສະຫຼົບເປັດໄປ ເສຍເງິນໄດ້ໄປປຸກເອົາ ຈັ່ງຄ່ອຍຮູ້ເມື່ອຂຶ້ນມາ. ແມ່ຕູ້ບຸນເລີດນະເນາະ. ຄັນຊັ້ນເນາະ ຜູ້ໃດຢາກຈະໄປຮ່ວມກິດຈະກຳກໍສາມາດໄປໄດ້ ແຕ່ວ່າກຳລັງຕ້ອງດີ ຕຽມຢາແກ້ເຈັບຫົວເຂົ່າໄປນຳ ຈະໄດ້ຈະເລີນກຸສົນເຕັມທີ່. ມື້ 15 ຄ່ຳກໍລົງມາ ລົງມາ ເຂົາເຈົ້າກໍຊິໄປຮັບຢູ່ທາງເຂື່ອນນ້ຳງື່ມ ໄປທາງພີ້ເດ້ ຈະໄປລົງຢູ່ເຂື່ອນນ້ຳງື່ມເນາະ. ຜູ້ໃດສົນໃຈກໍໄປຮ່ວມກິດຈະກຳກັນ ເພາະວ່າເປັນວັດເກົ່າແກ່ຢູ່ເທິງພຸ້ນນະ ມີພະພຸດທະຮູບອາຍຸຫຼາຍພັນປີເດ້ ຢູ່ເທິງພູຜາດ່າງພຸ້ນລະ ກໍຈະເອົາຕົ້ນໂພໄປປູກໄວ້. ກໍຈະເອົານົມສົດໄປຫົດໄປອີ່ຫຍັງ ດົນໆກໍຈະເຮັດກິດຈະກຳຂຶ້ນໄປຫົດຕົ້ນໂພເນາະ ໄປມື້ໜຶ່ງກັບກໍໄດ້ເດ້. ແຕ່ວ່າກໍຂາລາກໄປພຸ້ນແຫຼະ ຂາລາກໄປ. ອັນນີ້ເວົ້າສູ່ຟັງ ເວົ້າສູ່ຟັງຊື່ໆດອກ ເພື່ອຄູບາອາຈານ ພະສົງສາມະເນນອົງໃດໃຈບໍ່ພ້ອມກໍຖອນໂຕຊະເນາະ. ຄັນອົງໃດວ່າ ຂ້ອຍກໍບໍ່ທຳມະດານະ ຍ່າງໄປໃສມາໃສເປັນຫຼາຍພັນກິໂລ ຂ້ອຍກໍຍ່າງມາແລ້ວ ໄປສ່ຳພູເຂົາຄວາຍບໍ່ກີ່ກິໂລນີ້ ໂອ້ຍ ມັນຊິສ່ຳໃດວະ? ເບິ່ງກ່ອນນະ ໄປປູກຕົ້ນໂພໄວ້ ຢ່າງນ້ອຍໆອີກ 10 ປີຂ້າງໜ້າ ຂ້ອຍໄປເຫັນ ຂ້ອຍກໍຍັງຈະບອກຕົວເອງໄດ້ວ່າ ຂ້ອຍເຄີຍມາປູກ ຂ້ອຍນີ້ແຫຼະເປັນຄົນມາປູກ. ຫຼືອາດຈະຂີ້ຄຸຍໃຫ້ລູກຫຼານຟັງໄດ້ວ່າ ພໍ່ນີ້ແຫຼະມາປູກໄວ້ນີ້ນະ. ຕ້ອງສິກໄປເດ້ເນາະ ແມ່ອອກເນາະ ແມ່ນບໍ່? ຄັນບໍ່ສິກກໍ ໂອ້ຍ ມາຂີ້ຄຸຍໃຫ້ລູກສິດຟັງວ່າ ອາຈານນີ້ແຫຼະມາປູກ ຕອນອາຈານເປັນໄອ້ຈົວນ້ອຍພຸ້ນນະ. ສາມາດເວົ້າໄດ້. ກໍມີຄູບາອາຈານປະມານ 30-40 ນີ້ແຫຼະ ມື້ອື່ນນີ້ຈະຂຶ້ນໄປ. ຍາດໂຍມຜູ້ໃດຢາກຈະຮ່ວມກິດຈະກຳ 3 ຄືນ 4 ມື້ເນາະ ສາມຄືນສີ່ມື້ ກໍສາມາດໄປໄດ້. ຄັນຜູ້ໃດຢາກໄປກໍມາລວມໂຕກັນ ມື້ອື່ນຊິໄດ້ອອກ ເພາະວ່າຢູ່ວັດເຮົາມີການບວດພະມື້ອື່ນນີ້ສາມອົງນະ. ຫຼັງຈາກບວດພະຮຽບຮ້ອຍກໍເດີນທາງມື້ອື່ນນີ້ເລີຍ. ອັນນີ້ເວົ້າສູ່ຟັງ ຫາກຜູ້ໃດຢາກຮ່ວມຈະເລີນກຸສົນໃນສ່ວນນັ້ນ. ເມື່ອກີ້ນີ້ອາຈານໄດ້ສວດຄາຖາ ຄາຖາໜຶ່ງ ທີ່ມີປາກົດຢູ່ໃນຄຳພີອັງຄຸດທະກະນິກາຍ, ຄຳພີຄຸດທະກະນິກາຍທຳມະບົດ ແລະກະຄຸດທະກະນິກາຍຊາດົກ. ພະສຳມາສຳພຸດທະເຈົ້າຕັດໄວ້ແບບນີ້ວ່າ ຍັມຫາທຳມັງວິຊາເນຍະ ສຳມາສຳພຸດທະເທສິຕັງ ສັກກັດຈັງ ນັງນະມັດເສຍະ ອັກขิຫຸຕັງວະພຣາມະໂນ. ແປວ່າ ບຸກຄົນໄດ້ຟັງທຳຈາກທ່ານຜູ້ໃດ, ໄດ້ຟັງທຳທີ່ພະສຳມາສຳພຸດທະເຈົ້າສະແດງໄວ້ແລ້ວຈາກທ່ານຜູ້ໃດ, ຄວາມນອບນ້ອມ ຄວນທີ່ຈະນອບນ້ອມຕໍ່ບຸກຄົນນັ້ນເໝືອນພາມບູຊາໄຟສັນນັ້ນ. ອັນນີ້ເປັນຄາຖາແລກພະພຸດທະເຈົ້າຕັດໄວ້. ພະອົງບອກວ່າ ຫາກເຈົ້ານະໄດ້ຟັງທຳຈາກໃຜ, ທຳທີ່ພະສຳມາສຳພຸດທະເຈົ້າສະແດງໄວ້ແລ້ວ ແມ່ນຜູ້ໃດນຳມາບອກກ່າວແນະນຳເຈົ້າ ໃຫ້ເຈົ້າໄດ້ຍິນໄດ້ຟັງ, ເຈົ້າກໍຄວນນອບນ້ອມບຸກຄົນນັ້ນເໝືອນພາມບູຊາໄຟ. ສັກກັດຈັງ ນັງນະມັດເສຍະ ຄວນນອບນ້ອມບຸກຄົນນັ້ນດ້ວຍຄວາມເຄົາລົບເໝືອນພາມບູຊາໄຟ. ພາມເຂົາບູຊາໄຟເຮັດຈັ່ງໃດ ແມ່ພົມມະນີ? ເຂົາຈະບໍ່ຍອມໃຫ້ໄຟເຂົານີ້ດັບເລີຍ. ຕະຫຼອດເປັນຫຼາຍສິບປີກໍຕາມ ເຂົາບູຊາໄຟຈົນກວ່າເຂົາຈະຕາຍພຸ້ນແຫຼະ. ເຂົາຈະນຳເຊື້ອໄຟມາບຳລຸງໄຟຢູ່ນັ້ນແຫຼະ, ເຮັດດ້ວຍຄວາມເຄົາລົບ ດ້ວຍຄວາມນອບນ້ອມ ບໍ່ໃຫ້ໄຟຂອງເຂົາດັບເລີຍ. ເພາະເຂົາເຂົ້າໃຈວ່າການບູຊາໄຟດ້ວຍເຊື້ອໄຟທັງຫຼາຍນີ້ນະ, ກິ່ນຂອງສິ່ງທີ່ເຂົາບູຊາຈະລອຍຂຶ້ນໄປຫາພົມ, ພົມຈະຮັກເຂົາ, ຈະແພງເຂົາ ແລະ ຈະນຳເຂົາໄປຢູ່ພົມມະໂລກອັນເປັນແດນສຸຂາວະດີຂອງເຂົາ, ແດນບໍ່ຕາຍຂອງເຂົາ. ເຂົາຄິດວ່ານີ້ເປັນນິບພານຂອງເຂົາເຈົ້າ. ແຕ່ເຂົາເຈົ້າຄິດວ່ານີ້ ຜູ້ເປັນໃຫຍ່ນັ້ນແຫຼະ ຄືພົມນີ້ຈະບັນດານນິບພານນັ້ນໃຫ້ເຂົາ. ເຂົາກໍເລີຍເຮັດດ້ວຍຄວາມເຄົາລົບ, ເຮັດດ້ວຍຄວາມອ່ອນນ້ອມ. ເພິ່ນເລີຍບອກວ່າ ພາມບູຊາໄຟດ້ວຍຄວາມເຄົາລົບ, ດ້ວຍຄວາມອ່ອນນ້ອມສັນໃດ, ເຈົ້າກໍເຊັ່ນດຽວກັນ. ຜູ້ໃດກໍຕາມສະແດງທຳທີ່ພະສຳມາສຳພຸດທະເຈົ້າປະກາດໄວ້ແລ້ວ, ຍັມຫາທຳມັງວິຊາເນຍະ ສຳມາສຳພຸດທະເທສິຕັງ ສັກກັດຈັງ ນັງນະມັດເສຍະ. ຄວນນອບນ້ອມເຊິ່ງບຸກຄົນທີ່ກ່າວທຳມະທີ່ພະສຳມາສຳພຸດທະເຈົ້າສະແດງໄວ້ແລ້ວນັ້ນໃຫ້ເຈົ້າຟັງ. ເຈົ້າຟັງຈາກໃຜ? ບຸກຄົນນັ້ນເຈົ້າຕ້ອງທຳຄວາມເຄົາລົບນອບນ້ອມ. ສະໄໝພຸດທະການນີ້ ເວລາເຂົາເຈົ້າຈະຟັງທຳ ເຂົາຈະຕົກແຕ່ງບ່ອນທີ່ຈະມີການຟັງທຳ ສະແດງທຳຢ່າງດີເລີຍເດ້. ຈະແຕ່ງທຳມາດໃຫ້ຢ່າງດີ, ແຕ່ງອາສະນະໃຫ້ຢ່າງດີ. ໂດຍທີ່ສຸດແມ້ແຕ່ໂຍມສະແດງທຳໃຫ້ໂຍມຟັງ. ຜູ້ໃດເຄີຍໄດ້ຍິນເລື່ອງຂອງນາງຂຸດຊຸດຕະລາບໍ່? ນາງຂຸດຊຸດຕະລານີ້ນະ ລາວເປັນຄົນໃຊ້ຂອງນາງສາມາວະດີ. ເປັນຄົນໃຊ້ໄດ໋ແມ່ອອກໝອນ. ແຕ່ນາງໄດ້ໄປຟັງທຳໃນສຳນັກຂອງພະພຸດທະເຈົ້າ ແລ້ວບັນລຸເປັນພະໂສດາບັນ. ລາວກໍເລີຍມາເຮັດສຸດຈະລິດທຳ. ເບື້ອງຕົ້ນນີ້ ພະລາຊາເອົາເງິນໃຫ້ລາວ 8 ກະຫາປະນະ ໄປຊື້ດອກໄມ້ມາໃຫ້ນາງສະໜົມຂອງເພິ່ນ. ລາວລະໄປຍັກຍອກ ເອີ້ນວ່າໂກງຫັ້ນນະ, ໄປຊື້ແຕ່ 4 ກະຫາປະນະ, ອີກ 4 ກະຫາປະນະເຂົ້າຖົງຕົວເອງ. ມັນກໍເລີຍໄດ້ດອກໄມ້ບໍ່ຫຼາຍ. ແຕ່ມື້ນັ້ນລາວໄປຟັງທຳບັນລຸໂສດາບັນແລ້ວ, ຄວາມຄິດທີ່ຈະຍັກຍອກ, ຄວາມຄິດທີ່ຈະຂະໂມຍມັນຫາຍໄປ. ລາວກໍເລີຍຊື້ດອກໄມ້ທັງໝົດ 8 ກະຫາປະນະເລີຍ. ນາງສາມາວະດີກໍ ເອົ້າ, ມື້ນີ້ພະລາຊາໃຈດີແທ້, ຄືໃຫ້ຊື້ດອກໄມ້ມາຫຼາຍແທ້. ນາງຂຸດຊຸດຕະລາກໍບອກວ່າ ບໍ່ແມ່ນດອກ, ພະລາຊາກໍໃຫ້ເງິນມາປົກກະຕິນັ້ນແຫຼະ, ແຕ່ວ່າກ່ອນໜ້ານີ້ແຕ່ລະມື້ ແຕ່ລະມື້ ຂ້ອຍໂກງໄປ ລາວວ່າ, ໂກງໄປ 4 ກະຫາປະນະ, ແຕ່ມື້ນີ້ຂ້ອຍບໍ່ໂກງ. ນາງສາມາວະດີກໍຖາມວ່າ ເປັນຫຍັງເຈົ້າຄືບໍ່ໂກງ? ແລ້ວເປັນຫຍັງເຈົ້າຄືກ້າເວົ້າແບບນີ້ ກ້າບອກຂ້ອຍວ່າໂກງ? ເພາະວ່າຂ້ອຍຟັງທຳຈາກພະສຳມາສຳພຸດທະເຈົ້າ ບັນລຸເປັນໂສດາບັນນະ ຄວາມຄິດຈະໂກງມັນບໍ່ມີເລີຍ. ນີ້ເຫັນບໍ່ ແມ່ພົມມະນີ ອັນນີ້ສີນບໍລິສຸດ ສີນສົມບູນ ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ເປັນໄທ ບໍ່ເປັນໄປຕາມອຳນາດຂອງຕັນຫາ ແລະ ທິດຖິ ຄືສີນແບບນີ້. ຄວາມຄິດທີ່ຈະຂະໂມຍ ຈະຍັກຍອກ ມັນບໍ່ມີແລ້ວ. ສີນທັງຫ້າຂໍ້ ຄວາມຄິດຈະຂ້າ ຈະລັກຂະໂມຍ ຈະປະພຶດຜິດໃນກາມ ຈະເວົ້າຕົວະ ຈະດື່ມນ້ຳເມົາ ຄວາມຄິດນັ້ນຫາຍໄປ. ເຂົາເລີຍຊື່ວ່າເປັນຜູ້ມີສີນສົມບູນ. ນາງສາມາວະດີແຄ່ໄດ້ຍິນວ່າໄປຟັງທຳຈາກພະພຸດທະເຈົ້າມາ ຢາກຟັງ. ຄັນຊັ້ນເຈົ້າສະແດງທຳໃຫ້ພວກຂ້ອຍຟັງໄດ້ໄໝ? ນາງຂຸດຊຸດຕະລາກໍເລີຍບອກວ່າ ຄັນຢາກໃຫ້ຂ້ອຍສະແດງທຳ ເຈົ້າຕ້ອງເຄົາລົບທຳໄດ໋ ວ່າຊັ້ນ. ໃຫ້ຂ້ອຍອາບນ້ຳດີໆກ່ອນ ໃສ່ເສື້ອໃສ່ຜ້າທີ່ສະອາດກ່ອນ ຂ້ອຍຈຶ່ງຊິສະແດງໃຫ້ຟັງ. ພວກນາງສະໜົມ 500 ຄົນເນ່ຍ ຕຽມຢ່າງດີເລີຍ ຕຽມຜ້າເນື້ອລະອຽດລະອຽດໃຫ້ລາວ ໃຫ້ລາວອາບນ້ຳຢ່າງດີ ປະພົມນ້ຳຫອມຢ່າງດີ ໃຫ້ລາວນຸ່ງຜ້າງາມໆ ເຊື້ອເຊີນໃຫ້ລາວຂຶ້ນນັ່ງທີ່ສູງກວ່າ ແລ້ວງຽງຫູລົງຟັງດ້ວຍຄວາມເຄົາລົບ. ນາງສະແດງທຳຈົບລົງ ບັນລຸເປັນພະໂສດາບັນກັນໝົດເລີຍ. ເບິ່ງດູຫັ້ນນະ ຍ້ອນຫຍັງຈຶ່ງບັນລຸໄດ້ ແມ່ອອກນົກ ແມ່ອອກຕຸ້ຍ? ຮະ? ສຸດສູສັງ ລະພະເຕ ປັນຍັງ ເຫັນບໍ່? ຟັງດ້ວຍດີຍ່ອມໄດ້ປັນຍາ. ແຕ່ເຈົ້າຈະຟັງດ້ວຍດີໄດ້ ເຈົ້າຕ້ອງມີສັດທາຢູ່ເດ້ ເຫັນບໍ່? ພະສຳມາສຳພຸດທະເຈົ້າເລີຍຕອບອາລາວະກະຍັກ. ອາລາວະກະຍັກໄປຖາມພະພຸດທະເຈົ້າ ກະຖັງ ສຸ ລະພະເຕ ປັນຍັງ ລາວວ່າ ບຸກຄົນຈະໄດ້ປັນຍາຍ້ອນຫຍັງນໍ? ພະພຸດທະເຈົ້າກໍເລີຍຕັດວ່າ ສັດທະຫາໂນ ອະລະຫະຕັງ ທຳມັງ ນິບພານະປັດຕິຍາ ສຸດສູສັງ ລະພະເຕ ປັນຍັງ ອັບປະມັດໂຕ ວິຈັກຂະໂນ. ບຸກຄົນເຊື່ອຖ້ອຍຄຳຂອງພະອະລະຫັນ ເພື່ອຮູ້ແຈ້ງນິບພານ ເປັນຜູ້ບໍ່ປະໝາດ ມີປັນຍາພິຈາລະນາ ຟັງຢູ່ດ້ວຍດີຍ່ອມໄດ້ປັນຍາ. ເບື້ອງຕົ້ນເຈົ້າຕ້ອງເຊື່ອທຳຂອງພະອະລະຫັນກ່ອນເດ້. ພະອະລະຫັນມີຜູ້ໃດລະ? ພະອະລະຫັນ ພະພຸດທະເຈົ້າ, ພະປັດເຈກະພຸດທະເຈົ້າ, ພະອະລະຫັນຕະສາວົກ ແມ່ນບໍ່? ຄັນເຈົ້າເຊື່ອຖ້ອຍຄຳຂອງພະອະລະຫັນ, ເຊື່ອທຳຂອງພະອະລະຫັນ ສາມປະເພດນີ້ ແລະ ເຈົ້າຕ້ອງບໍ່ປະໝາດເດ້. ບໍ່ປະໝາດຄືຕັ້ງສະຕິຢູ່. ອັບປະມັດໂຕ ແປວ່າບໍ່ປະໝາດ ຄືມີສະຕິຢູ່. ວິຈັກຂະໂນ ມີປັນຍາພິຈາລະນາພ້ອມ. ສຸດສູສັງ ລະພະເຕ ປັນຍັງ ແລ້ວຟັງຢູ່ດ້ວຍດີ ເຈົ້າຈະໄດ້ປັນຍາ. ຄັນເຮົາບໍ່ເຊື່ອນີ້ນະ ປັນຍາບໍ່ເກີດເດ້. ຕ້ອງມີຄວາມເຫຼື້ອມໃສໃນທຳຂອງພະອະລະຫັນທັງຫຼາຍກ່ອນ ແລ້ວຈຶ່ງຄ່ອຍງຽງຫູລົງຟັງດ້ວຍຄວາມບໍ່ປະໝາດ ແລະ ພິຈາລະນາຕາມ. ແບບນີ້ຈະໄດ້ປັນຍາ. ຄືກັນເລີຍ, ນາງຂຸດຊຸດຕະລາເຖິງຈະເປັນຄົນໃຊ້ຂອງຕົວເອງ ໃຫ້ນັ່ງເທິງອາສະນະ, ພວກນາງສາມາວະດີເປັນມະເຫສີຂອງພະລາຊາ ນັ່ງຢູ່ທີ່ຕ່ຳແລ້ວຟັງທຳ ເລີຍບັນລຸເປັນພະໂສດາບັນ. ມັນຕ່າງຈາກຊຸມມື້ນີ້ເດ້ເນາະ. ຜູ້ຮ່າງຕັງມີໜ້ອຍໜຶ່ງ, ເຈົ້າໃຫຍ່ນາຍໂຕໜ້ອຍໜຶ່ງ, ຄູບາອາຈານນັ່ງຢູ່ບ່ອນຕ່ຳພຸ້ນ ເທດ ຕົວເອງພຸ້ນນັ່ງຢູ່ທາງໂຕະຫຼູຍພຸ້ນ ເຫັນບໍ່? ນັ່ງຢູ່ເທິງຕັ່ງບັກດີໆພຸ້ນ, ຄູບາອາຈານນັ່ງຢູ່ອາສະນະຕ່ຳໆພຸ້ນ. ອັນນີ້ບໍ່ໄດ້, ເອີ້ນວ່າບໍ່ເຄົາລົບ, ບໍ່ເຄົາລົບຕໍ່ທຳ, ບໍ່ເຄົາລົບຕໍ່ຜູ້ສະແດງທຳ. ຄັນຊັ້ນພວກເຮົາຫ້າມເຮັດເດີ ແມ່ອອກນົກເດີ. ຫ້າມເຮັດຈັ່ງຊັ້ນເດັດຂາດພວກເຮົາ. ຢ່າງໜ້ອຍໆຕ້ອງຢູ່ອາສະນະສະເໝີກັນ ຫຼື ສູງກວ່າ ຫຼື ສູງກວ່າເນາະ. ອັນນີ້ເອີ້ນວ່າຟັງດ້ວຍດີ ເຄົາລົບທຳ. ເຖິງເຂົາຈະເປັນບຸກຄົນໃດກໍຕາມ ຜູ້ມາເທດໃຫ້ເຮົາຟັງຫັ້ນນະ ເປັນໃຜກໍຕາມ ເຮົາຕ້ອງນອບນ້ອມເຂົາດ້ວຍຄວາມເຄົາລົບ ເມື່ອເຮົາໄດ້ຟັງທຳຈາກເຂົາ. ເພິ່ນວ່າຈັ່ງຊີ້ເດ້ເນາະ. ບາງຄົນນີ້ ໂອ້ຍ ອັນນີ້ເປັນເດັກນ້ອຍ ເກີດໃໝ່ໃຫຍ່ລຸນ ຂ້ອຍກໍບໍ່ຢາກເຄົາລົບແລ້ວແມ່ນບໍ່? ແມ່ນຫຼືບໍ່ແມ່ນ? ໂດຍສະເພາະຜູ້ເຖົ້າຜູ້ໂອ ລູກນາງອັນນັ້ນເດ້ ລູກທ້າວອັນນີ້ເດ້. ເຂົາຄິດວ່າພະສົງເຂົາເຈົ້າຫັ້ນນະ ເປັນລູກເປັນຫຼານເຂົາເຈົ້າ ເປັນລູກເປັນຫຼານຊາວບ້ານເຂົາ ເລີຍບໍ່ຕັ້ງຄວາມເຄົາລົບ. ເມື່ອບໍ່ຕັ້ງຄວາມເຄົາລົບ ສະຕິປັນຍາມັນກໍບໍ່ເກີດຂຶ້ນ. ຢາກຫຼິ້ນໂທລະສັບກໍຫຼິ້ນໄປ, ຢາກລົມກັນກໍລົມໄປ ຕອນເພິ່ນສະແດງທຳແມ່ນບໍ່? ບໍ່ໄດ້ສົນໃຈອີ່ຫຍັງ. ຢ້ານແຕ່ບໍ່ໄດ້ລົມແມ່ມົນ. ທັງໆທີ່ເວລາ 24 ຊົ່ວໂມງ ມາຟັງທຳ 30 ນາທີ ຕ້ອງມາລົມກັນຕອນຟັງທຳ. ເບິ່ງດູຫັ້ນນະ ຄວາມເຂົາເຈົ້າບໍ່ມີຄວາມເຄົາລົບຕໍ່ທຳເນາະ. ສະນັ້ນເຮົາຢ່າໄປເພັ່ງທີ່ຕົວບຸກຄົນເດີ ແມ່ພົມມະນີເດີ. ຄາຖາທີສອງ ອາດຕະມາເວົ້າເມື່ອກີ້ນີ້ ພະພຸດທະເຈົ້າຈຶ່ງບອກວ່າ ຂັດຕິຍາ ພຣາມະນາ ເວດສາ ສຸດທາ ຈັນດາລະ ປຸກກຸສາ ຍຳຫາ ທຳມັງ ວິຊາເນຍະ ໂສ ຫິຕັດສະ ນະລຸດຕະໂມ. ບຸກຄົນໄດ້ຟັງທຳ ໄດ້ຮູ້ແຈ້ງທຳຈາກທ່ານຜູ້ໃດ ຜູ້ນັ້ນຈະເປັນກະສັດກໍຕາມ ຂັດຕິຍາແປວ່າກະສັດ, ພຣາມະນາຈະເປັນພາມກໍຕາມ, ເວດສາຈະເປັນພວກແພດ ພວກພໍ່ຄ້າຊາວຂາຍ ເສດຖີທັງຫຼາຍກໍຕາມ, ສຸດທາ ພວກສູດກຳມະກອນກໍຕາມ, ຈັນດາລະ ປຸກກຸສາ ເປັນຄົນຂໍທານ ເປັນຄົນເທຂີ້ເຫຍື້ອມູນຝອຍກໍຕາມ, ຍຳຫາ ທຳມັງ ວິຊາເນຍະ ເຂົາຮູ້ແຈ້ງທຳຈາກທ່ານເຫຼົ່ານັ້ນຜູ້ໃດຜູ້ໜຶ່ງກໍຕາມ, ໂສ ຫິຕັດສະ ນະລຸດຕະໂມ ບຸກຄົນນັ້ນແຫຼະເປັນນະລະຜູ້ສູງສຸດຂອງເຂົາຜູ້ນັ້ນ. ເຂົາຈະເປັນຄົນຂໍທານກໍຕາມ, ແຕ່ຫາກເຮົາຮູ້ແຈ້ງທຳມະຈາກຄົນຂໍທານນັ້ນ, ຄົນຂໍທານນັ້ນແຫຼະກໍເປັນບຸລຸດຜູ້ສູງສຸດຂອງເຮົາ. ຢ່າງເຊັ່ນພະສາລີບຸດນີ້ ໄປຟັງທຳຈາກໃຜແລ້ວບັນລຸເປັນພະໂສດາບັນ? ຮະ? ໄປຟັງທຳຈາກພະອາຊາຊິແມ່ນບໍ່? ລາວນັບຖືພະອາຊາຊິເປັນອາຈານຂອງລາວຕະຫຼອດຊີວິດເລີຍ. ຮູ້ຂ່າວວ່າທ່ານພະອາຊາຊິຢູ່ທິດຕາເວັນອອກ, ລາວຈະບໍ່ຫັນຕີນໄປທິດຕາເວັນອອກເດັດຂາດ. ຮູ້ຂ່າວວ່າພະອາຊາຊິຢູ່ທິດຕາເວັນຕົກ, ລາວຈະບໍ່ຫັນຕີນໄປທາງທິດຕາເວັນຕົກເດັດຂາດເລີຍ. ຮູ້ວ່າພະອາຊາຊິຢູ່ທິດເໜືອ, ລາວກໍຈະຫັນຫົວໄປທິດເໜືອ, ກາບໄປທາງທິດເໜືອ, ລະລຶກເຖິງອາຈານຂອງລາວ ແລະ ຫັນຫົວໄປທາງທິດເໜືອ, ບໍ່ຫັນຕີນໄປທາງທິດເໜືອເດັດຂາດເລີຍ. ເບິ່ງດູນີ້ ຕະຫຼອດຊີວິດ, ຂະໜາດວ່າຜູ້ທີ່ມີປັນຍາຫຼາຍ, ມີຄຸນນະທຳສູງສົ່ງ, ຢ່າງເຊັ່ນພະສາລີບຸດນີ້ ກໍຍັງນອບນ້ອມອາຈານຂະໜາດນັ້ນ. ອາຈານຈະເປັນຊົນຊັ້ນວັນນະໃດຂ້ອຍບໍ່ຮູ້, ຂ້ອຍບໍ່ໄດ້ສົນ. ຮູ້ແຄ່ວ່າຜູ້ນີ້ເຮັດໃຫ້ຂ້ອຍຮູ້ແຈ້ງທຳມະ. ເພິ່ນກໍເລີຍເວົ້າໄວ້ແບບນີ້ ຂັດຕິຍາ ພຣາມະນາ ເວດສາ ສຸດດາ ຈັນດາລະ ປຸກກຸສາ ຍຳຫາ ທຳມັງ ວິຊາເນຍະ ໂສ ຫິຕັດສະ ນະລຸດຕະໂມ. ບຸກຄົນໃດກໍຕາມ ເມື່ອຮູ້ແຈ້ງທຳຈາກທ່ານຜູ້ໃດ, ເຂົາຈະເປັນກະສັດ, ເປັນພາມ, ເປັນສູດ, ເປັນຄົນຂໍທານ, ເປັນກຳມະກອນ, ຄົນຮັບໃຊ້, ເປັນຄົນຂໍທານ, ເປັນຄົນເທຂີ້ເຫຍື້ອມູນຝອຍກໍຕາມ, ບຸກຄົນນັ້ນແຫຼະຊື່ວ່າເປັນບຸລຸດຜູ້ສູງສຸດ. ໂສ ຫິຕັດສະ ນະລຸດຕະໂມ. ນະລະ ແປວ່າບຸກຄົນ, ອຸດຕະໂມ ແປວ່າສູງສຸດ, ເປັນບຸກຄົນຜູ້ສູງສຸດຂອງບຸກຄົນນັ້ນ. ເພາະບຸກຄົນນັ້ນເປັນຄົນຫາໄດ້ຍາກທີ່ສຸດ, ເປັນຄົນທີ່ຫາໄດ້ຍາກຫຼາຍ. ພະສຳມາສຳພຸດທະເຈົ້າຕັດໄວ້ໃນອັງຄຸດຕະລະນິກາຍ ຕິກກະນິບາດ ໃນພະຫຸກາລະສູດ. ພະພຸດທະເຈົ້າຕັດວ່າ ພິກຂຸທັງຫຼາຍ, ບຸກຄົນສາມຈຳພວກນີ້ ເພິ່ນວ່າ ເປັນບຸກຄົນທີ່ຄົນທັງຫຼາຍຈະຕອບແທນເຂົາໄດ້ໂດຍຍາກ, ບໍ່ສາມາດຕອບແທນໄດ້ໂດຍງ່າຍ, ພຽງເພາະການລຸກຂຶ້ນໄປຕ້ອນຮັບ, ກາບໄຫວ້, ໃຫ້ອາສະນະ, ການກະທຳສາມີຈິກຳ ຫຼື ການຕາມບຳລຸງດ້ວຍຈີວອນ, ບິນທະບາດ, ເສນາສະນະ, ຄີລະນະເພສັດ, ບໍລິຂານທັງຫຼາຍ. ມີຄົນຢູ່ສາມຈຳພວກເດີ ເປັນຜູ້ທີ່ປະເສີດຂອງບຸກຄົນ, ຈະບໍ່ສາມາດຕອບແທນໄດ້ໂດຍງ່າຍ. ສາມຈຳພວກມີຫຍັງແດ່? ພິກຂຸທັງຫຼາຍ, ບຸກຄົນໄດ້ເຖິງໄຕສະລະນະຄົມ, ເຖິງພະພຸດ ພະທຳ ພະສົງວ່າເປັນທີ່ເພິ່ງ, ໄດ້ຮູ້ຄຸນຂອງພະພຸດ ພະທຳ ພະສົງຈາກທ່ານຜູ້ໃດ, ທ່ານຜູ້ນັ້ນແຫຼະເປັນບຸກຄົນທີ່ບຸກຄົນນັ້ນຈະຕອບແທນໄດ້ໂດຍຍາກ. ພຽງແຄ່ການລຸກຂຶ້ນໄປຕ້ອນຮັບ, ກາບໄຫວ້, ໃຫ້ອາສະນະ, ການກະທຳສາມີຈິກຳ ຫຼື ການຕາມບຳລຸງດ້ວຍປັດໄຈສີ່, ຄົນທີໜຶ່ງເລີຍ. ສົມມຸດແມ່ໝອນນີ້ນະ ບໍ່ຮູ້ຄຸນຂອງພະພຸດ ພະທຳ ພະສົງເລີຍ, ມີຜູ້ໃດຜູ້ໜຶ່ງກໍຕາມມາຊີ້ໃຫ້ແມ່ມອນເຫັນວ່າ ພະພຸດເປັນແບບນີ້, ພະສົງເປັນແບບນີ້, ພະທຳເປັນແບບນີ້ ຫຼື ພະພຸດ ພະທຳ ພະສົງເປັນແບບນີ້, ມີຄຸນແບບນີ້. ແມ່ມອນເຂົ້າເຖິງພະພຸດ ພະທຳ ພະສົງໄດ້ຍ້ອນຜູ້ໃດ? ການທີ່ແມ່ມອນຈະໄປຕອບແທນເຂົາ ດ້ວຍການລຸກຂຶ້ນໄປຕ້ອນຮັບ ກາບໄຫວ້ ໃຫ້ອາສະນະ ກະທຳສາມີຈິກຳ ຫຼື ບຳລຸງເຂົາດ້ວຍປັດໄຈສີ່ ບໍ່ແມ່ນການເຮັດໄດ້ງ່າຍໆເນາະ. ທຳມະດາລູກສິດນີ້ນະ ຕ້ອງມີທຳຫ້າປະການຕໍ່ອາຈານ. ແມ່ມອນເຄີຍສວດມາແລ້ວ, ແມ່ອອກນົກເຄີຍສວດຄືກັນຄາຖານີ້. ອຸດຖານາ ອຸປະຖານາຈະ ສຸດສູສາປະລິຈະລິຍາ ເຫັນບໍ່? ຈື່ໄດ້ບໍ່ນີ້ນະ? ສຸປະລິກຄະຫາກໍໄດ້ ສຸດສູສາ ສຸປະລິກຄະຫາ. ລືມໝົດແລ້ວລະເນາະ. ແມ່ອອກອັນນີ້ແຮ່ງຄືຊິບໍ່ຈື່, ແມ່ອອກຕຸ້ຍແຮ່ງບໍ່ຕ້ອງເວົ້າຮອດ. ເໝືອນຈະເຄີຍໄດ້ຍິນແມ່ນບໍ່? ລຸກຂຶ້ນໄປຕ້ອນຮັບ. ອຸດຖານາ ອຸດຖານາ ແປວ່າລຸກຂຶ້ນໄປຕ້ອນຮັບ. ອຸປະຖານາຈະ ເຂົ້າໄປໃກ້ຄອຍຮັບໃຊ້. ສຸດສູສາ ເຊື່ອຟັງຄຳສັ່ງສອນ. ປະລິຈະລິຍາ ການອຸປະຖາກດູແລບຳລຸງອຸປະຖາກ ປະລິຈະລິຍາ ແລະ ການຮຽນວິຊາໂດຍເຄົາລົບ ສັກກະຈັງ ສິບປຸກຄະຫະນາ ການຮຽນເອົາວິຊາໂດຍເຄົາລົບ. ຄະລຸງອາລາທະເຢ ພຸດໂທ ທ່ານຜູ້ຮູ້ຜູ້ມີປັນຍາເປັນນັກປາດ ຄວນບຳລຸງຄູດ້ວຍຫ້າປະການນີ້. ເຫັນຄູບາອາຈານມານີ້ ເຂົາຈະບໍ່ນັ່ງເສີຍເດັດຂາດ, ຕ້ອງລຸກຂຶ້ນໄປຕ້ອນຮັບ ຫຼື ໄປຢືນຮັບຄູບາອາຈານມານີ້ນະ. ເຫັນບໍ່ ອັນເວລານັກຮຽນ ປ.1 ປ.2 ເຂົາເຈົ້າ ອ້າຍຄູເຂົ້າຫ້ອງມາປັບ ເອື້ອຍອ້າຍຄູເຂົ້າຫ້ອງມາເຮັດຈັ່ງໃດ? ສະບາຍດີເອື້ອຍຄູ ສະບາຍດີອ້າຍຄູ ລຸກຂຶ້ນໝົດແມ່ນບໍ່? ປະຖົມປະຖານຂະໜາດນັ້ນ ເຂົາຍັງສອນກັນແບບນີ້. ອັນນີ້ເປັນມາລະຍາດຂອງນັກຮຽນເດ້, ມາລະຍາດຂອງລູກສິດ. ຕັ້ງແຕ່ນ້ອຍໆນີ້ເຂົາກໍເຮັດແບບນີ້. ບໍ່ແມ່ນວ່າກິນຂະໜົມເສີຍ, ສົດກາເຟເສີຍ, ກົດຫຼິ້ນເກມໃນໂທລະສັບເສີຍ, ໂອ້ຍ ບໍ່ມີ. ທ່ານຜູ້ຮູ້ ອັນນີ້ນີ້ຄົນປຶກ ບໍ່ແມ່ນທ່ານຜູ້ຮູ້. ທ່ານຜູ້ຮູ້ກໍຄືເຫັນຄູບາອາຈານມາປຶບ ນະມັດສະການຂ້ານ້ອຍ ຄັນເພິ່ນເປັນພະແມ່ນບໍ່? ຄັນເພິ່ນເປັນໂຍມກໍສະບາຍດີເອື້ອຍຄູ ອ້າຍຄູ ກໍວ່າໄປ ສະບາຍດີອາຈານ. ຕ້ອງລຸກຂຶ້ນເດ້ ມາລະຍາດຕ້ອງເປັນແບບນີ້. ເຂົ້າໄປໃກ້ ຕ້ອງການອີ່ຫຍັງບໍ່? ໄດ້ອັນນັ້ນຫຼືຍັງ? ອັນນີ້ຫຼືຍັງ? ເຂົ້າໄປໃກ້ຄອຍຮັບໃຊ້ ເຊື່ອຟັງຄຳສັ່ງສອນເພິ່ນ. ເພິ່ນແນະນຳໃນສິ່ງທີ່ຖືກຕ້ອງ ເຊື່ອຟັງຄຳສັ່ງສອນ ແລະ ບຳລຸງອຸປະຖາກເພິ່ນດ້ວຍວັດຖຸເຂົ້າຂອງທັງຫຼາຍ. ສຸດທ້າຍກໍຄືຮຽນວິຊາໂດຍເຄົາລົບ. ເພິ່ນສອນອັນໃດ ພະຍາຍາມຮຽນໂດຍເຄົາລົບ, ພະຍາຍາມເຂົ້າໄປເພັ່ງພິນິດພິຈາລະນາໃນອັດໃນທຳຂໍ້ນັ້ນໆ. ນີ້ເປັນມາລະຍາດຂອງລູກສິດທີ່ດີ. ພຸໂທ ພຸໂທ ມີຄວາມໝາຍສ່ຳກັບພຸດໂທ. ພຸໂທກັບພຸດໂທນະ ອັນດຽວກັນນະ. ພຸດທະທາດນີ້ແປວ່າຜູ້ຮູ້ ຜູ້ຕື່ນ ຜູ້ເບີກບານ ຜູ້ມີປັນຍານັ້ນເອງ. ຄວນເຮັດແບບນີ້. ສະນັ້ນນະ ຜູ້ໃດເຮັດໃຫ້ເຮົາເຂົ້າເຖິງພະພຸດ ພະທຳ ພະສົງໄດ້ ໃຫ້ຮູ້ຄຸນຂອງພະພຸດ ພະທຳ ພະສົງຢ່າງທ່ອງແທ້, ໃຫ້ເຮົາມີສັດທາຢ່າງລົງໃນຄຸນຂອງພະພຸດ ພະທຳ ພະສົງ, ເຂົາຊື່ວ່າເປັນບຸລຸດຜູ້ສູງສຸດຂອງເຮົາ. ເຮົາຕອບແທນໄດ້ໂດຍຍາກ. ແຄ່ລຸກຂຶ້ນໄປຕ້ອນຮັບ, ກາບໄຫວ້, ໃຫ້ອາສະນະ, ກະທຳສາມີຈິກຳ, ແມ້ແຕ່ເຈົ້າເອົາຈີວອນຖວາຍມື້ລະເປັນຮ້ອຍໆ ເປັນພັນໆຜືນ, ຖວາຍອາຫານມື້ລະເປັນຮ້ອຍເປັນພັນສຳລັບ, ສ້າງກຸຕິປະດັບປະດາດ້ວຍເພັດນິນຈິນດາຖວາຍເພິ່ນ, ຫຼື ແມ້ແຕ່ເຈົ້າຈະໃຫ້ຢາຮັກສາໂລກຊັ້ນດີ, ໂອສົດຊັ້ນດີປານໃດກໍຕາມມາບຳລຸງເພິ່ນ, ກະບໍ່ສາມາດຕອບແທນໄດ້ໂດຍຍາກ, ບໍ່ສາມາດຕອບແທນໄດ້ໂດຍງ່າຍສຳລັບທ່ານຜູ້ນັ້ນ. ເຂົາຈະເປັນກະສັດກະຢ່າເດ້, ເຂົາຈະເປັນພາມກໍຕາມ, ເປັນເສດຖີກໍຕາມ, ເປັນຄົນກຳມະກອນຮັບໃຊ້ກໍຕາມ, ເປັນຄົນເທຂີ້ເຫຍື້ອມູນຝອຍ, ເປັນຄົນຂໍທານກໍຕາມ, ຫາກເຈົ້າເຂົ້າເຖິງພະພຸດ ພະທຳ ພະສົງໄດ້ຍ້ອນເຂົາ, ເຂົາຊື່ວ່າເປັນບຸກຄົນທີ່ເຈົ້າຕອບແທນໄດ້ໂດຍຍາກ. ຜູ້ທີໜຶ່ງເລີຍ. ຜູ້ທີສອງນີ້ລະ ພິກຂຸທັງຫຼາຍ ບຸກຄົນໄດ້ຮູ້ແຈ້ງວ່ານີ້ທຸກ, ນີ້ເຫດເກີດທຸກ, ນີ້ເຫດດັບທຸກ ແລະ ນີ້ທາງໄປສູ່ຄວາມດັບທຸກ, ໄດ້ຮູ້ແຈ້ງອະລິຍະສັດສີ່ຕາມຄວາມເປັນຈິງຈາກທ່ານຜູ້ໃດ, ທ່ານຜູ້ນັ້ນແຫຼະເປັນບຸກຄົນທີ່ເຂົາຕອບແທນໄດ້ໂດຍຍາກ, ພຽງແຄ່ການລຸກຂຶ້ນໄປຕ້ອນຮັບກາບໄຫວ້ໃຫ້ອາສະນະ ກະທຳສາມີຈິກຳ ຫຼື ຕາມບຳລຸງດ້ວຍຈີວອນ ບິນທະບາດ ເສນາສະນະ ຄີລະນະ ເພສັດ ບໍລິຂານທັງຫຼາຍ. ເຈົ້າເຮັດສ່ຳນີ້ນີ້ນະ ຕອບແທນເພິ່ນຜູ້ນີ້ໄດ້ຍາກ. ຄຳວ່າຮູ້ແຈ້ງອະລິຍະສັດສີ່ໝາຍເຖິງຫຍັງ? ໝາຍເຖິງບັນລຸໂສດາບັນ. ເຈົ້າຟັງທຳຈາກທ່ານຜູ້ໃດ ຫຼື ເຈົ້າຮູ້ແຈ້ງທຳຈາກທ່ານຜູ້ໃດ, ຜູ້ໃດແນະນຳໃຫ້ເຈົ້າບັນລຸໂສດາບັນໄດ້, ຮູ້ແຈ້ງອະລິຍະສັດສີ່ຄືການບັນລຸໂສດາບັນເປັນຕົ້ນນັ້ນ, ບຸກຄົນນີ້ຊື່ວ່າ ເຈົ້າຕອບແທນເຂົາໄດ້ໂດຍຍາກ, ພຽງເພາະການໃຫ້ປັດໄຈສີ່, ພຽງເພາະການກາບໄຫວ້ໃຫ້ອາສະນະເປັນຕົ້ນນີ້. ເພາະເຫດໃດ? ໃນສັງສາລະວັດທີ່ເຮົາວຽນຕາຍວຽນເກີດນີ້, ປັດໄຈສີ່ທັງຫຼາຍໄດ້ມາຫຼາຍແລ້ວແມ່ນບໍ່? ແມ່ນຫຼືບໍ່ແມ່ນ? ມີຄົນກາບໄຫວ້ສັກກາລະບູຊານີ້ຫຼາຍແລ້ວ, ແຕ່ຍັງບໍ່ມີຜູ້ໃຫ້ອະມະຕະແກ່ເຮົາ ແລະ ໃຫ້ເຮົາຫຼຸດພົ້ນຫັ້ນນະ. ຜູ້ໃດໃຫ້ອະມະຕະນິບພານກັບເຮົາ, ໃຫ້ເຮົາຫຼຸດພົ້ນ, ໃຫ້ເຮົາຮູ້ອະລິຍະສັດສີ່ຕາມຄວາມເປັນຈິງ, ຜູ້ນັ້ນຈຶ່ງຊື່ວ່າເປັນຜູ້ທີ່ເຮົາຕອບແທນໄດ້ໂດຍຍາກ, ເພາະໃຫ້ສິ່ງທີ່ເຮົາບໍ່ເຄີຍໄດ້ມາໃນສັງສາລະວັດອັນແສນຍາວນານນີ້. ອັນນີ້ເປັນຜູ້ທີສອງ. ຜູ້ທີສາມນີ້ລະ, ພິກຂຸທັງຫຼາຍ, ບຸກຄົນບັນລຸເຈໂຕວິມຸດ, ປັນຍາວິມຸດ ອັນບໍ່ມີອາສະວະ, ເຂົ້າເຖິງຢູ່ດ້ວຍປັນຍາໃນປັດຈຸບັນ ຈາກທ່ານຜູ້ໃດ, ທ່ານຜູ້ນັ້ນແຫຼະເປັນບຸກຄົນທີ່ເຂົາຈະຕອບແທນໄດ້ໂດຍຍາກ, ບໍ່ສາມາດຕອບແທນໄດ້ໂດຍງ່າຍ, ພຽງເພາະແຄ່ການລຸກຂຶ້ນໄປຕ້ອນຮັບກາບໄຫວ້ໃຫ້ອາສະນະ ກະທຳສາມີຈິກຳ ຫຼື ການບຳລຸງດ້ວຍອາຫານບິນທະບາດ ຈີວອນ ເສນາສະນະ ຄີລະນະ ເພສັດ ບໍລິຂານນັ້ນເລີຍ. ສ່ຳນີ້ບໍ່ພໍດອກເດີ, ເຈົ້າບັນລຸອະລະຫັນ. ຄຳວ່າບັນລຸເຈໂຕວິມຸດ ປັນຍາວິມຸດ ໝາຍເຖິງບັນລຸອະລະຫັດຕະຜົນ. ເຈໂຕວິມຸດນີ້ໝາຍເຖິງສະມາທິໃນອະລະຫັດຕະຜົນ. ປັນຍາວິມຸດໝາຍເຖິງສຳມາທິດຖິໃນອະລະຫັດຕະຜົນ. ຄັນເວົ້າອະລະຫັດຕະຜົນກໍເວົ້າອະລະຫັດຕະມັກໄປແລ້ວແມ່ນບໍ່? ເພາະບໍ່ມີມັກຈະມີຜົນບໍ່? ບໍ່ມີ. ເວົ້າຜົນກໍໝາຍເຖິງສຸດແລ້ວ. ບຸກຄົນໃດບັນລຸອະລະຫັດຕະຜົນ ຍ້ອນຜູ້ໃດ? ຜູ້ໃດເຮັດໃຫ້ເຂົາບັນລຸອະລະຫັດຕະຜົນໄດ້? ຜູ້ນັ້ນແຫຼະຊື່ວ່າເປັນບຸກຄົນທີ່ມີອຸປະກາລະຄຸນຫຼາຍແກ່ເຂົາ, ເພາະໃຫ້ຄວາມບໍ່ເກີດກັບເຂົາ. ເມື່ອບໍ່ເກີດກໍບໍ່ແກ່ ບໍ່ເຈັບ ບໍ່ຕາຍ ບໍ່ຕ້ອງທຸກໂສກເສົ້າເສຍໃຈພິໄລລຳພັນ. ຂະໜາດພໍ່ແມ່ຂອງເຮົານີ້ນະ ໃຫ້ເຮົາເກີດມາໄດ້ເຫັນຮູບ ຟັງສຽງ ດົມກິ່ນ ຊິມລົດຊາດ ໄດ້ຄວາມຮູ້ສຶກນຶກຄິດທີ່ດີໆ ມາເປັນມະນຸດນີ້ແມ່ນບໍ່? ສະແດງໂລກນີ້ແກ່ເຮົາ ກໍຍັງມີພະຄຸນຫຼາຍຕໍ່ເຮົາ ຈົນບໍ່ສາມາດທີ່ຈະຕອບແທນເພິ່ນໄດ້ໂດຍງ່າຍເລີຍ ແລະ ຈະຈຳເປັນຕ້ອງເວົ້າເຖິງຫຍັງ? ຜູ້ທີ່ໃຫ້ອະມະຕະນິບພານແກ່ເຮົາ ແມ່ນບໍ່? ສະນັ້ນ ບຸກຄົນນັ້ນແຫຼະ ຈຶ່ງເປັນບຸກຄົນທີ່ຕອບແທນໄດ້ໂດຍຍາກ. ນີ້ແຫຼະ ພິກຂຸທັງຫຼາຍ, ບຸກຄົນສາມຈຳພວກ ທີ່ເປັນຜູ້ມີອຸປະກາລະຄຸນຫຼາຍ, ບຸກຄົນບໍ່ສາມາດຕອບແທນເຂົາໄດ້ໂດຍງ່າຍ, ພຽງເພາະການລຸກຂຶ້ນໄປຕ້ອນຮັບກາບໄຫວ້ໃຫ້ອາສະນະ, ການກະທຳສາມີຈິກຳ ຫຼື ການບຳລຸງດ້ວຍປັດໄຈສີ່ເລີຍ. ທວນຄືນຕົວນີ້. ຜູ້ໃຫ້ເຖິງພະພຸດ ພະທຳ ພະສົງ ຄືຜູ້ໃຫ້ເຮົາຮູ້ຄຸນຂອງພະພຸດ ພະທຳ ພະສົງຢ່າງຖ່ອງແທ້. ສອງ ຜູ້ເຮັດໃຫ້ເຮົາຮູ້ແຈ້ງອະລິຍະສັດສີ່ ໝາຍເຖິງໂສດາບັນ, ເຮັດໃຫ້ເຮົາບັນລຸໂສດາບັນ. ສາມ ຜູ້ເຮັດໃຫ້ເຮົາບັນລຸເຈໂຕວິມຸດ ປັນຍາວິມຸດ ໝາຍເຖິງບັນລຸອະລະຫັດຕະຜົນ. ສາມຈຳພວກນີ້ຫາໄດ້ຍາກ. ບາງຄົນກໍອາດຈະຄິດໃນໃຈ, ອ້າວ ອາຈານ, ຜູ້ສອນໃຫ້ເຮົາມີຄວາມຮູ້ຄວາມເຂົ້າໃຈ, ສອນພຸດທະພົດໃຫ້ເຮົານີ້ເດອາຈານ, ບໍ່ແມ່ນຫວາ? ຜູ້ເປັນອຸປັດຊາເຮົານີ້ບໍ່ມີຄຸນບໍ? ຜູ້ເຮັດໃຫ້ເຮົາບັນລຸສະກະທາຄາມີ ອະນາຄາມີບໍ່ມີຄຸນບໍ? ຕອບວ່າມີ, ແຕ່ບຸກຄົນຜູ້ທີ່ໃຫ້ເຖິງໄຕສະລະນະຄົມນີ້ນະ ຍາກ. ກໍເໝືອນກັບໃຫ້ພຸດທະພົດກັບເຈົ້າແລ້ວແຫຼະ, ເພາະພຸດທະພົດກໍຄືພຸດທະຄຸນ, ທຳມະຄຸນ, ສັງຄະຄຸນກໍຄືພຸດທະພົດນັ້ນ ແມ່ນບໍ່? ເພິ່ນກໍເລີຍບໍ່ຖືເອົາຢ່າງອື່ນ, ໃຫ້ຖືເອົາຂໍ້ຫຼັກໆຄືສາມຢ່າງນີ້ເທົ່ານັ້ນ. ໃນ ລະຖາມພວກເຮົາເບິ່ງດູວ່າ ຄັນພະພຸດທະເຈົ້າບໍ່ສັ່ງສົມອົບຮົມບາລະມີນີ້ ເຮົາຈະມີພະພຸດ ພະທຳ ພະສົງໄດ້ບໍ່? ມີໄດ້ບໍ່? ບໍ່ໄດ້. ພະສຳມາສຳພຸດທະເຈົ້າຈຶ່ງເປັນບຸກຄົນທີ່ປະກາດພຸດທະຄຸນ, ທຳມະຄຸນ, ສັງຄະຄຸນ ໃຫ້ຊາວໂລກໄດ້ຮັບຮູ້ຄົນແລກເລີຍ ແມ່ນບໍ່? ສະນັ້ນ ພະສຳມາສຳພຸດທະເຈົ້າຈຶ່ງເປັນບຸກຄົນທີ່ພວກເຮົາຕອບແທນໄດ້ໂດຍຍາກ. ແລະ ຜູ້ໃດລະປະກາດອະລິຍະສັດສີ່ຄົນແລກໃນໂລກເລີຍ? ພະອະລະຫັນຕະສຳມາສຳພຸດທະເຈົ້າ. ຄັນບໍ່ມີພະສຳມາສຳພຸດທະເຈົ້າ ໂສດາບັນປາກົດບໍ່ໄດ້ໃນໂລກນີ້. ກໍເລີຍບໍ່ຈຳເປັນຕ້ອງເວົ້າເຖິງສະກະທາຄາມີ, ອະນາຄາມີ, ອະລະຫັນເລີຍ ແມ່ນບໍ່? ສະນັ້ນ ພະສຳມາສຳພຸດທະເຈົ້າຈຶ່ງເປັນບຸກຄົນທີ່ເຮົາຕອບແທນໄດ້ໂດຍຍາກ. ພຽງແຄ່ການກາບໄຫວ້, ໃຫ້ອາສະນະ, ການລຸກຂຶ້ນໄປຕ້ອນຮັບ, ການກະທຳສາມີຈິກຳ ຫຼື ບຳລຸງດ້ວຍປັດໄຈສີ່ ໄດ້ຕອບແທນເພິ່ນໄດ້ຫຼືຍັງລະພວກເຮົາ? ຮະ? ເຫັນພະພຸດທະຮູບອັນເປັນອົງແທນຂອງພະພຸດທະເຈົ້າ ໃຈມັນເຄົາລົບແດ່ບໍ່? ມັນຍົກມືຂຶ້ນໄຫວ້ແດ່ບໍ່? ກາບໄຫວ້ລະລຶກເຖິງຄຸນຂອງພະອົງແດ່ບໍ່? ຍາກຢູ່ເດ້ ອາດຕະມາວ່າ ໂດຍສະເພາະເອົາມາຫ້ອຍໃສ່ຄໍນີ້ເນາະ ແມ່ອອກນົກເນາະ. ດຽວກໍໂຍນໄວ້ບ່ອນນີ້ ດຽວກໍໂຍນໄວ້ບ່ອນນັ້ນ ດຽວກໍເອົາໄປປ່ອຍໃຫ້ກັນເຊົ່າ. ເພິ່ນໃຊ້ໂວຫານດີວ່າປ່ອຍໃຫ້ເຊົ່າ ຂາຍຫັ້ນລະໄປ. ເວົ້າຕົງໆ ຄືຂາຍເນາະ. ຄັນຊັ້ນສ່ຳນີ້ບໍ່ ໄອ້ການສັ່ງສົມບາລະມີຂອງພະພຸດທະເຈົ້າສີ່ອະສົງໄຂຍິ່ງດ້ວຍແສນກັບນີ້ນະ ສະຫຼະຊັບສົມບັດນານາປະການ, ສະຫຼະຊີວິດ, ສະຫຼະເລືອດເນື້ອ, ສະຫຼະທຸກສິ່ງທຸກຢ່າງມານີ້ ອັນສ່ຳມາໃຫ້ເຈົ້າຄ້າຂາຍກັນນີ້ບໍ່? ມີຄ່າສ່ຳນີ້ບໍ່ ການສັ່ງສົມບາລະມີຂອງເພິ່ນ? ຮະ ແມ່ອອກຕຸ້ຍ ເຮັດໃຫ້ຄຸນຄ່າຂອງພະພຸດທະເຈົ້າປາກົດຍິ່ງກວ່າຫັ້ນເດ້ ແມ່ໝອນເດີ. ເຮັດໃຫ້ຄຸນຂອງເພິ່ນປາກົດຍິ່ງກວ່າຫັ້ນເດ້. ຖ້າຫາກວ່າມີຄົນຖາມເຮົາວ່າ ແມ່ນຫຍັງນໍເປັນເປົ້າໝາຍສູງສຸດຂອງພະສຳມາສຳພຸດທະເຈົ້າ ອັນເປັນບຸກຄົນທີ່ຫາໄດ້ຍາກທີ່ສຸດໃນໂລກ? ເປົ້າໝາຍສູງສຸດຂອງເພິ່ນຄືຫຍັງ ແມ່ພົມມະນີ? ຢາກໃຫ້ແມ່ພົມມະນີມີນາທົ່ງໃຫຍ່ໆບໍ? ມີລົດຄັນງາມໆບໍ? ມີເຄື່ອງບິນເຈັດອີ່ຫຍັງແມ່ອອກນົກ ໄວ້ຂີ່ບໍ? ຫຼືວ່າເຮັດໃຫ້ໄດ້ເປັນທ້າວພະຍາມະຫາກະສັດບໍ? ເກີດໃນສະຫວັນ ໃນພົມມະໂລກບໍ? ເປົ້າໝາຍສູງສຸດຂອງພະພຸດທະເຈົ້າທີ່ສະຫຼະຂະໜາດນັ້ນ ສັ່ງສົມບາລະມີມາຂະໜາດນັ້ນ ບໍ່ແມ່ນ. ຢາກໃຫ້ທຳມະເຂົ້າໄປສູ່ກະແສຊີວິດຂອງແຕ່ລະຄົນ. ເມື່ອເຂົາມີທຳມະແລ້ວ ແນ່ນອນເຂົາຕ້ອງນ້ອມໃຈອອກຈາກທຸກ. ຄັນເຂົາໄດ້ຍິນໄດ້ຟັງທຳ ຮູ້ແຈ້ງທຳແລ້ວ ເຖິງຈະບໍ່ໄດ້ບັນລຸຫຍັງ ໃຈເຂົາຈະຕ້ອງນ້ອມອອກຈາກທຸກ. ເຂົາຈະບໍ່ຢາກເກີດ. ເມື່ອບໍ່ຢາກເກີດກໍຊື່ວ່ານ້ອມໃຈໄປສູ່ພະນິບພານ ແມ່ນບໍ່? ຄັນຊັ້ນເດີ ເປົ້າໝາຍສູງສຸດຂອງພະສຳມາສຳພຸດທະເຈົ້າ ຄືຢາກເຜີຍແຜ່ທຳມະ. ການເຜີຍແຜ່ທຳມະຈະມີຈະເກີດຂຶ້ນໄດ້ໂດຍອຸບາຍໃດວິທີໃດ? ຫາກພວກເຮົາມີສ່ວນຮ່ວມໃນການໄດ້ເຜີຍແຜ່ທຳມະ, ເຮົາຊື່ວ່າກະຕັນຍູຮູ້ຄຸນພະພຸດທະເຈົ້າຢ່າງແທ້ຈິງແລ້ວ. ເອົາສິ່ງທີ່ເພິ່ນປະກາດໄວ້ໄປປະຕິບັດ, ໄປເຜີຍແຜ່ຕໍ່ ຫຼືມີສ່ວນຮ່ວມໃນການເຜີຍແຜ່ນັ້ນ. ເອົາແຫຼະ ແມ່ອອກຕຸ້ຍອາດຈະບໍ່ໄດ້ເຖິງຂັ້ນກັບວ່າໄດ້ໄປສະແດງທຳດ້ວຍຕົນເອງດອກ, ແຕ່ແມ່ອອກຕຸ້ຍມີສ່ວນຮ່ວມເຮັດໃຫ້ມີການຟັງທຳ, ມີການສະແດງທຳ, ມີການສຶກສາທຳມະ, ມີການປະພຶດທຳມະ. ແມ່ອອກຕຸ້ຍຊື່ວ່າກຳລັງປະກາດພະສັດທຳທີ່ພະພຸດທະເຈົ້າມຸ່ງໝາຍ. ພະພຸດທະເຈົ້າຢາກໃຫ້ມີໃຫ້ເປັນແລ້ວ. ແມ່ອອກແອນນີ້ຄືກັນ, ເອົ້າ ໂອ້ຍ ມື້ນີ້ຊິຈັດງານນິມົນຄູບາອາຈານໃຫ້ໄປເທດ, ເຊີນຄົນໄທບ້ານໄທເມືອງໃຫ້ໄດ້ມາຟັງທຳ. ແມ່ອອກແອນນີ້ຊື່ວ່າກຳລັງເຜີຍແຜ່ຄຳສອນຂອງພະພຸດທະເຈົ້າ ອັນເປັນຈຸດປະສົງທີ່ສູງສຸດຂອງພະພຸດທະເຈົ້າ ຄືຢາກໃຫ້ທຳມະໄປສູ່ກະແສຊີວິດຂອງບຸກຄົນ ແລ້ວແຕ່ອັດທະຍາໄສຂອງເຂົາບາດນີ້. ຫາກເຂົາມີອຸປະນິໄສດີມາ, ສັ່ງສົມບຸນບາລະມີດີມາ, ເຂົາອາດຈະບັນລຸທຳໄປ, ອາດຈະບັນລຸມັກຜົນນິບພານໄປໄດ້. ແຕ່ເຖິງເຂົາຍັງບໍ່ມີອຸປະນິໄສຂະໜາດນັ້ນ, ເຂົາໄດ້ຍິນໄດ້ຟັງທຳກໍເປັນອຸປະນິໄສແກ່ອະນາຄົດຂອງເຂົາແລ້ວ ແມ່ນບໍ່? ຄັນຊັ້ນພວກເຮົາຕ້ອງຊ່ອຍກັນເດ້. ຄັນກະຕັນຍູຮູ້ຄຸນຕໍ່ພະພຸດທະເຈົ້າກໍຕ້ອງເຮັດແບບນີ້. ຮູ້ແລ້ວເປົ້າໝາຍສູງສຸດຂອງພະພຸດທະເຈົ້າເປັນແບບໃດ? ພະສຳມາສຳພຸດທະເຈົ້າຕັດໄວ້ໃນພະສູດສູດໜຶ່ງວ່າ, ພິກຂຸທັງຫຼາຍ, ບຸກຄົນສາມປະເພດນີ້ຫາໄດ້ຍາກໃນໂລກ, ປາກົດຂຶ້ນໄດ້ຍາກໃນໂລກ. ສາມປະເພດມີຫຍັງແດ່? ໜຶ່ງ ພະອະລະຫັນຕະສຳມາສຳພຸດທະເຈົ້າ. ສອງ ບຸກຄົນຜູ້ສະແດງທຳຂອງພະອະລະຫັນຕະສຳມາສຳພຸດທະເຈົ້ານັ້ນ. ສາມ ບຸກຄົນກະຕັນຍູກະຕະເວທີ. ພິກຂຸທັງຫຼາຍ, ບຸກຄົນສາມປະເພດນີ້ແຫຼະ ຫາໄດ້ຍາກໃນໂລກ, ປາກົດຂຶ້ນໄດ້ຍາກໃນໂລກ. ພະພຸດທະເຈົ້າປາກົດຂຶ້ນງ່າຍບໍ່? ບໍ່ງ່າຍເລີຍ ແມ່ນບໍ່? ຕ້ອງຍອມຕາຍ, ຕ້ອງຍອມຖືກຕັດຄໍ, ຖືກເຈາະຫູເຈາະຕາ, ຖືກເຂົາດ່າເຂົາວ່າ, ຕ້ອງຍອມຕົກນະລົກຫຼາຍຮ້ອຍຫຼາຍພັນອັດຕະພາບ, ຫຼາຍແສນຫຼາຍລ້ານອັດຕະພາບ. ຕ້ອງຍອມສະຫຼະຊີວິດ, ເລືອດເນື້ອ, ຊັບສົມບັດ, ຄວາມເປັນໃຫຍ່ ອີ່ຫຍັງຕ່າງໆ, ຕ້ອງສະຫຼະທຸກສິ່ງທຸກຢ່າງ. ລູກເມຍກໍຕ້ອງສະຫຼະຕະຫຼອດເວລາ ສີ່ອະສົງໄຂ ຍິ່ງດ້ວຍແສນກັບເປັນຢ່າງຕ່ຳ, ຈຶ່ງຄ່ອຍມາບັນລຸອະນຸດຕະລະສຳມາສຳໂພທິຍານ ເປັນພະພຸດທະເຈົ້າໃນໂລກໄດ້. ເພິ່ນຈຶ່ງຊື່ວ່າເປັນບຸກຄົນທີ່ຫາໄດ້ຍາກທີ່ສຸດໃນໂລກ. ອັນນີ້ບຸກຄົນທີໜຶ່ງເລີຍ. ບຸກຄົນທີສອງນີ້ລະ ຜູ້ສະແດງທຳທີ່ພະອະລະຫັນຕະສຳມາສຳພຸດທະເຈົ້າປະກາດໄວ້ແລ້ວນັ້ນ ຫາໄດ້ຍາກໃນໂລກ. ເປັນຫຍັງຈຶ່ງບອກວ່າຜູ້ສະແດງທຳຂອງພະພຸດທະເຈົ້າຫາໄດ້ຍາກ? ຈະສຶກສາຍັງບໍ່ຢາກສຶກສາແລ້ວ ແມ່ນບໍ່? ແລ້ວຈະຮູ້ແຈ້ງໃນທຳ, ເອົາທຳມະທີ່ເພິ່ນສະແດງໄປແລ້ວ ໄປປະກາດຕໍ່ໄດ້ແນວໃດ? ເມື່ອງ່ຽງຫູລົງຟັງ, ເຈົ້າກໍບໍ່ຢາກງ່ຽງຫູລົງຟັງແລ້ວ. ການສຶກສາຮຽນຮູ້, ເຈົ້າຍັງບໍ່ຢາກຮຽນສຶກສາແລ້ວ. ຜູ້ສຶກສາກໍຍັງໜ້ອຍ, ຜູ້ຟັງກໍຍັງໜ້ອຍແລ້ວແມ່ນບໍ່? ການທີ່ເຂົາຈະຮູ້ແຈ້ງ ແລະ ນຳໄປບອກຄົນອື່ນຕໍ່ໄດ້ ບໍ່ແມ່ນເລື່ອງງ່າຍເດ້. ຫຼາຍໆຄົນຕັ້ງໃຈຮຽນທຳມະ, ຕັ້ງໃຈສຶກສາທຳມະແລ້ວເຂົ້າໃຈແລ້ວເດ້. ແຕ່ອຸປະນິໄສໃນການທີ່ຈະໄປສະແດງຕໍ່ ມັນບໍ່ມີ, ມັນບໍ່ມີ. ເປັນແບບນີ້ເດ້. ເບິ່ງແມ້ນີ້ ອາດຕະມາສອນພວກແມ່ອອກໄປ, ແມ່ອອກນົກບໍ່ ຊິໄປສອນຕໍ່ນີ້? ອາດຕະມາວ່າຍາກເຕີບຢູ່ເດ້ນີ້, ຄວາມຄິດແບບນັ້ນຈະເກີດຂຶ້ນ ເຫັນບໍ່? ຫຼືແມ່ອອກຕຸ້ຍບໍ່ ແມ່ມອນບໍ່ ຊິໄປສອນຕໍ່? ໂອ້ຍ ຍາກ ອາດຕະມາວ່າ. ຜູ້ທີ່ສະແດງທຳທີ່ພະພຸດທະເຈົ້າປະກາດແລ້ວ ຈຶ່ງຫາໄດ້ຍາກຂຶ້ນອີກ. ແລະ ອີກປະການໜຶ່ງ ຍາດໂຍມ, ຄັນເວົ້າທຳມະທີ່ເລິກທີ່ເຊິ່ງ ປະກອບດ້ວຍອັດດ້ວຍທຳທີ່ມັນວິຈິດຫັ້ນນະ, ຄົນທັງຫຼາຍບໍ່ຍອມຟັງ, ບໍ່ງ່ຽງຫູລົງຟັງ. ຜູ້ສະແດງທຳກໍເລີຍທໍ້ຖອຍ. ສະແດງກໍເອົາໃຫ້ໄດ້ລາບສັກກາລະກໍເອົາລະ, ໃຫ້ຖືກໃຈເຂົາກໍເອົາລະ. ສ່ຳນັ້ນແຫຼະ, ສຸດທ້າຍແລ້ວກໍທຳມະທີ່ແທ້ຈິງຖືກປິດບັງໄປໂດຍອັດຕະໂນມັດ, ເພາະບໍ່ມີການເປີດເຜີຍ, ແມ່ນບໍ່? ເພາະບໍ່ມີການເປີດເຜີຍ. ບາງຄົນນີ້ບໍ່ແມ່ນສ່ຳນັ້ນເດ້ ແມ່ອອກຕຸ້ຍເອີຍ, ຄັນບ້າງບໍ່ເຖິງກໍແມ່ນບໍ່ເທດເພິ່ນນີ້ເນາະ. ຕັ້ງບ້າງໄວ້ໂລດໃດ໋, ຈັກລ້ານລະ? 5 ລ້ານ 10 ລ້ານກໍວ່າໄປ, ຄ່າໂຕເພິ່ນນີ້ແພງຫຼາຍ, ແພງກວ່ານັກຮ້ອງດັງພຸ້ນເດ້. ກວ່າຊິໄດ້ເພິ່ນມາເທດບາດໜຶ່ງນີ້ນະ, ບາງຄົນຈົ່ມໃຫ້ອາຈານແຊນ, ອາຈານແຊນນີ້ເລືອກແມ່ອອກເນາະ, ເລືອກພໍ່ອອກເນາະ, ເທດນີ້ນະ ເພິ່ນວ່າ. ບໍ່ໄດ້ເລືອກ, ອັນເຈົ້າບໍ່ມັກຟັງຫັ້ນລະ ຂ້ອຍຊິໄປເທດເຮັດອີ່ຫຍັງ? ກໍເທດກໍລົມກັນວົນແຊວໆ ແຊວໆຢູ່ ແມ່ນບໍ່? ໄປກໍວ່າໄກໆ ສະຫວັນນະເຂດພຸ້ນ ສົມມຸດວ່າຊີ້ຊະ, ໄປຮອດເທດ 30 ນາທີໜຶ່ງກໍຍັງບໍ່ພາກັນຟັງແລ້ວ, ຍັງລົມກັນແຊວໆຢູ່. ຢ້ານແຕ່ບໍ່ໄດ້ຖ່າຍຮູບລົງເຟສຫັ້ນ. ບໍ່ແມ່ນເລືອກແບບນັ້ນເດ້, ເລືອກຜູ້ຟັງ. ຄັນເຂົາຟັງ ເທດຫັ້ນແຫຼະ, ໄກປານໃດກໍໄປເທດໃຫ້ຟັງເນາະ. ແຕ່ຄັນບໍ່ຟັງນີ້ ຢູ່ໃກ້ກໍບໍ່ໄປ, ອາດຕະມານີ້ນະ. ຄັນເຂົາມານິມົນອາຈານແຊມນີ້ນະ, ອາຈານແຊມນິມົນໄປສັນເຂົ້າເຮືອນຂ້ານ້ອຍເດີ. ລອງຄິດເບິ່ງກ່ອນເດີ, ວ່າງບໍ່ບຸນີ້ນະ. ອາຈານແຊມນິມົນໄປເທດເດ້ຂ້ານ້ອຍ, ເພາະຂ້ານ້ອຍຢາກຟັງທຳ. ຢູ່ໃສລະ? ມື້ໃດ? ຈັກໂມງ? ໄອ້ແບບນີ້ນີ້ ມັນຢາກໄປຢູ່ເດ້, ມັນໄປເທດ ໄປສົນທະນາທຳ ໄປຟັງທຳ ໄປສະແດງທຳເນາະ. ການສັນເຂົ້ານີ້ ໂອ້ຍ ຍາຈົວນ້ອຍເຂົາບິນທະບາດມາໃຫ້ສັນຢູ່ຊຸມື້ເດ້, ຢູ່ວັດກໍໄດ້ສັນ ແມ່ນບໍ່? ຄັນໄປສະແດງທຳ ຄຶດຢູ່ເດ້, ນິມົນໄປຮັບທານພວກຂ້ານ້ອຍແດ່, ສະແດງທຳໃຫ້ພວກຂ້ານ້ອຍຟັງແດ່. ອັນນີ້ກະຢາກໄປຢູ່ເນາະ, ໂດຍສະເພາະໄປແລ້ວເຂົາເຈົ້າຟັງດ້ວຍຄວາມເຄົາລົບນະ, ຕັ້ງໃຈຟັງ. ອັນນີ້ຕັ້ງນະໂມຈົບລົງ ສຽງໂທລະສັບດັງໂລດ, ລົມກັນເອິ້ງອ້າງເອິ້ງອ້າງຢູ່, ອາລົມໂທລະສັບມັນດັງກວ່າອັນຜູ້ເທດ, ມັນຊິມີອາລົມເທດໄດ້ຈັ່ງໃດແມ່ນບໍ່? ມັນຊິຂະໜາດຢູ່ນີ້ນະ, ນີ້ຂຽນປ້າຍປະກາດໄວ້ພ້ອມ, ຕິດໄວ້ເລີຍ, ກະລຸນາງົດໃຊ້ໂທລະສັບ, ປິດສຽງໂທລະສັບ. ປານນັ້ນແມ່ຕູ້ແກ່ນກໍຍັງບໍ່ປິດຢູ່. ມື້ໃດເພິ່ນບໍ່ເອົາມາແລ້ວສະບາຍໃຈເພິ່ນນະ, ບໍ່ຕ້ອງມີສຽງ. ບໍ່ແມ່ນງ່າຍເດ້, ບໍ່ແມ່ນງ່າຍ. ຄັນຊັ້ນຄູບາອາຈານບາງອົງນີ້ ຄ່າໂຕແພງໆເດ້ຍາດໂຍມ, ກ່ອນຊິໄປໃສໄດ້. ເວົ້າຫຼັກລ້ານພຸ້ນບໍ່ຈັກຊຸມື້ນີ້ເນາະ, ລ້ານກີບຫັ້ນນະ. ຕັ້ງໄວ້ເລີຍ, ນິມົນອົງນີ້ໄປຕ້ອງລ້ານໜຶ່ງເດ້, ນິມົນອົງນັ້ນໄປຕ້ອງ 2 ລ້ານເດ້, ຕ້ອງ 3 ລ້ານເດ້, ກໍວ່າໄປ. ກໍຍາກທີ່ຈະໄປສະແດງທຳໃຫ້ກັນຟັງ. ບຸກຄົນຜູ້ສະແດງທຳຈຶ່ງຫາໄດ້ຍາກໃນໂລກປະເພດທີສອງ. ສ່ວນຄົນກະຕັນຍູກະຕະເວທີ ບາດນີ້ ກະຕັນຍູແປວ່າຮູ້ຄຸນທີ່ຄົນອື່ນເຮັດແລ້ວແກ່ເຮົາ. ເຂົາເຄີຍບຳລຸງລ້ຽງ, ເຄີຍໃຫ້ຄວາມຮູ້, ເຄີຍໃຫ້ທີ່ພັກພາອາໄສ, ເຄີຍໃຫ້ຄວາມສະດວກແກ່ເຮົາມາແລ້ວ, ຊື່ວ່າເຂົາມີຄຸນແກ່ເຮົາ. ເຮົາຮູ້ຄຸນເຂົາ ຊື່ວ່າກະຕັນຍູ. ກະຕະເວທີແປວ່າສະແດງອອກມາ ບາດນີ້ ສະແດງອອກມາໂດຍການຕອບແທນເຂົາ ດ້ວຍການເຮັດສິ່ງໃດສິ່ງໜຶ່ງທີ່ຈະເປັນປະໂຫຍດເກື້ອກູນຕໍ່ເຂົາ, ເອີ້ນວ່າກະຕັນຍູກະຕະເວທີ. ບຸກຄົນແບບນີ້ຫາໄດ້ຍາກໃນໂລກ. ຢ່າເວົ້າແຕ່ຄົນອື່ນນາ, ອັນລູກຈະກະຕັນຍູຕໍ່ພໍ່ຕໍ່ແມ່ ມັນກໍຍັງແທບຈະບໍ່ມີແລ້ວແມ່ນບໍ່? ຊຸມື້ນີ້ໃດ໋. ແລະຄົນອື່ນໆເດລະ ທີ່ບໍ່ແມ່ນພໍ່ແມ່ລູກກັນເລີຍເດ ແຮ່ງຍາກເຂົ້າໄປ. ຄົນແບບນີ້ຈຶ່ງຫາໄດ້ຍາກໃນໂລກ. ພະພຸດທະເຈົ້າມີຄຸນຕໍ່ເຮົາບໍ່ລະບາດນີ້? ມີບໍ່ແມ່ມອນ? ມີ. ສັ່ງສົມບາລະມີມາແທ້ເອົາແທ້ເອົາວ່າ, ເສຍສະຫຼະເອົາແທ້ເອົາວ່າ ກ່ອນຈະມາບັນລຸເປັນພະພຸດທະເຈົ້າ. ບັນລຸເປັນພະພຸດທະເຈົ້າແລ້ວຍັງອຸດສາຫະໃນການສະແດງທຳໃຫ້ເຮົາຟັງ. ເຈັບປວດທໍລະມານປານໃດກໍໄປ ເພື່ອຈະສະແດງທຳໃຫ້ເຂົາຟັງ. ຖືກເຂົາດ່າເຂົາວ່າກໍໄປ ເພື່ອສະແດງທຳໃຫ້ເຂົາຟັງ. ຖືກເຂົາຕຳໜິຕິຊິນນິນທາກໍຍອມ ເພື່ອໃຫ້ໄດ້ສະແດງທຳໃຫ້ເຂົາຟັງ. ສຸດທ້າຍແລ້ວພະອົງກໍຕາຍໄປແລ້ວເດ້. ບໍ່ມີອີ່ຫຍັງແລ້ວເດ້ແມ່ພົມມະນີເອີຍ. ສັ່ງສົມບາລະມີມາເອົາແທ້ເອົາວ່າ ສຸດທ້າຍແຄ່ນີ້ຫວາ. ເປັນພະພຸດທະເຈົ້າແຄ່ 15 ປີ ແລ້ວກໍຕາຍຖິ້ມລ້າໆນີ້ຫວາ. ເທົ່ານີ້ບໍ ອັນເສຍສະຫຼະເອົາແທ້ເອົາວ່າ? ແມ່ນຜູ້ໃດໄດ້ກ້າເຮັດແບບນີ້? ສົມມຸດວ່າເຮົາມີຊີວິດຢູ່ 100,000 ລ້ານປີ, ເຮົາເສຍສະຫຼະໄປຊະ 99,999 ປີ ແລະ ມາຢູ່ປີດຽວ ເພື່ອໃຫ້ປະໂຫຍດແກ່ຄົນອື່ນຕໍ່, ຄຸ້ມບໍ່ແມ່ອອກວ່າ? ມັນແທບຈະບໍ່ຄຸ້ມເລີຍເນາະ ຄັນເຮົາເບິ່ງແບບເຮົານີ້ເນາະ. ແຕ່ພະພຸດທະເຈົ້າເພິ່ນວ່າຄຸ້ມຫຼາຍ. ຂ້ອຍໄດ້ຂົນສັດອອກຈາກສັງສາລະວັດໃຫ້ເຂົາບໍ່ຕ້ອງທຸກນີ້, ຂ້ອຍພູມໃຈຫຼາຍທີ່ຂ້ອຍໃຫ້ຄວາມສຸກທີ່ບໍ່ມີທຸກກັບເຂົາ. ຂ້ອຍຍອມໄດ້. ສົມມຸດແມ່ອອກນົກນີ້ນະ ມີຊີວິດຢູ່ 100,000 ລ້ານປີນັ້ນແຫຼະ, ຕ້ອງຖືກມີດແທງຢູ່ຕະຫຼອດເວລາເລີຍ. 99,999 ລ້ານປີ ແລ້ວກະ 9,999,999 ປີ, 9 ເດືອນອີກ. ເຫຼືອແຄ່ເວລາ 3 ເດືອນ ໃຫ້ແມ່ອອກນົກນີ້ມາເວົ້າສິ່ງທີ່ເປັນປະໂຫຍດທີ່ຕົວເອງຄົ້ນຄວ້າມາຕະຫຼອດຫຼາຍແສນລ້ານປີນະ, ຫຼາຍໝື່ນລ້ານປີ ເປັນແສນລ້ານປີ ໃຫ້ເຂົາຟັງ, ຟັງເດີ້. ບາງຄົນບໍ່ຢາກຟັງຊ້ຳ, ຟັງເດີ້. ແຕ່ສຸດທ້າຍກໍຕາຍຖິ້ມລ້າໆ ແມ່ອອກນົກ. ແຕ່ສຳລັບພະພຸດທະເຈົ້າເພິ່ນບອກວ່າຄຸ້ມ, ຂ້ອຍເຮັດນີ້ຂ້ອຍຄຸ້ມ, ຂ້ອຍຍອມໄດ້ນະ ຖືກມີດແທງຢູ່ຕະຫຼອດເວລາສ່ຳນີ້ນະ, ເພື່ອໃຫ້ຄົນທີ່ຂ້ອຍຮັກທັງຫຼາຍນີ້ພົ້ນຈາກທຸກ. ເບິ່ງແມ່ ເພິ່ນຮັກເຮົາສ່ຳໃດ. ຄັນເຮົາຍັງບໍ່ກະຕັນຍູຮູ້ຄຸນເພິ່ນຢູ່, ມີຜູ້ສະແດງທຳ ມີຜູ້ສອນທຳ, ຄາວຽກ ໄປບໍ່ໄດ້ ເຮັດບໍ່ໄດ້. ໂອ້ຍ ກະຕັນຍູຫຼືບໍ່ເປັນວ່າຕິ? ອະກະຕັນຍູ ອາດຕະມາວ່າ. ເສຍສະຫຼະເວລາສ່ຳນີ້ບໍ່ໄດ້ນີ້ນະ. ບາດເພິ່ນເສຍສະຫຼະເວລາໃຫ້ເຮົາສີ່ອະສົງໄຂຍິ່ງດ້ວຍແສນກັບ ພະພຸດທະເຈົ້າ ແລະ ບໍ່ໄດ້ເງິນຈາກເຮົາຈັກກີບເລີຍ ແມ່ອອກເອີຍ. ເຫັນບໍ່? ແຕ່ວ່າເພິ່ນຍອມເຮັດບາກບັ້ນປານນັ້ນ. ເຮົາແຄ່ຈະມາງຽງຫູລົງຟັງທຳເພິ່ນມື້ລະເທົ່ານີ້, ບາງເທື່ອອາທິດໜຶ່ງເທົ່ານີ້, ບາງເທື່ອເດືອນໜຶ່ງເທົ່ານີ້ນີ້ນະ, ເຮົາຍັງເຮັດບໍ່ໄດ້ແລ້ວ. ຂົນຂວາຍເພື່ອທີ່ຈະໃຫ້ທຳມະຂອງເພິ່ນນີ້ຖືກເຜີຍແຜ່ອອກໄປ, ເຮົາເຮັດບໍ່ໄດ້. ອາດຕະມາວ່າອະກະຕັນຍູຫຼາຍໂພດ, ອະກະຕັນຍູ. ຕ້ອງມາກະຕັນຍູພະພຸດທະເຈົ້າເດີ້. ພະພຸດທະເຈົ້ານີ້ຊື່ວ່າເປັນຜູ້ທີ່ເຮົາຕອບແທນໄດ້ຍາກທີ່ສຸດ, ແຕ່ຂໍໃຫ້ເຮັດ, ຂໍໃຫ້ເຮັດກໍແລ້ວກັນ. ມີສ່ວນໜຶ່ງໃຫ້ໄດ້ເຜີຍແຜ່ທຳມະຂອງເພິ່ນ, ຖືວ່າເຮົາເປັນຜູ້ປະເສີດທີ່ສຸດນະເນາະ. ໄດ້ມີໂອກາດຂະໜາດນີ້ບໍ່ງ່າຍເດ້ນີ້, ບໍ່ງ່າຍເດ້. ເກີດມາເປັນມະນຸດ, ມີອະໄວຍະວະສົມບູນ, ມີສະຕິປັນຍາດີ, ໄດ້ມີໂອກາດຮູ້ຈັກພະພຸດທະເຈົ້າ, ພະທຳ, ພະສົງ, ໄດ້ມີໂອກາດຟັງທຳຂອງພະອົງ ແລະ ໄດ້ມີໂອກາດເປັນສ່ວນໜຶ່ງໃນການເຜີຍແຜ່ທຳມະຄຳສອນຂອງພະອົງ. ອາດຕະມາວ່າ ອີ່ຫຍັງຈະປະເສີດກວ່ານີ້ແລ້ວ? ຮັບໃຊ້ຕັນຫາມາດົນປານໃດແລ້ວ ແມ່ອອກນົກ? ບໍ່ຮູ້ວ່າກີ່ຊາດຕໍ່ກີ່ຊາດແລ້ວ ຮັບໃຊ້ກິເລດຕັນຫານີ້ນະ, ຮັບໃຊ້ພະພຸດທະເຈົ້າໜ້ອຍໜຶ່ງກໍຍັງດີ ໃນຊ່ວງຊີວິດທີ່ມີຢູ່ນີ້ນະ. ໂອ້ຍ ນິມົນຄູບາອາຈານໃຫ້ໄປເທດກ່ອນນາ ໃຫ້ຄົນແຖວບ້ານໄດ້ຟັງທຳກ່ອນນາ. ຈັດງານລ້ຽງແມ່ນບໍ່ແມ່ມ່ວນ? ເອີ້ນເຂົາມາກິນເຂົ້າກິນນ້ຳ ມາກິນລ້ຽງ ນິມົນຄູບາອາຈານໃຫ້ເທດ ໃຫ້ເຂົາໄດ້ມີໂອກາດໄດ້ຟັງ. ເຈົ້າຖືວ່າກຳລັງຕອບບຸນແທນຄຸນພະພຸດທະເຈົ້າ ຢູ່ບ່ອນໃດເວລາໃດກໍຕາມ. ອາດຕະມາຈຶ່ງບອກວ່າ ຊີວິດທີ່ຈະມີຄ່ານີ້ນະ ມັນຕ້ອງຢູ່ທີ່ການກະທຳ ແມ່ນບໍ່? ຍາທ່ານງ່ອນເພິ່ນເຄີຍເວົ້າໄວ້ເປັນນີ້ເດ້ ເພິ່ນບອກວ່າ ຄຸນຄ່າຂອງຊີວິດນີ້ນະ ໃຫ້ເບິ່ງທີ່ການງານ, ຄຸນຄ່າຂອງການງານຢູ່ທີ່ການສຶກສາ, ຄຸນຄ່າຂອງການສຶກສາມັນກໍຕ້ອງໄປເບິ່ງຜູ້ສອນແມ່ນບໍ່? ຈະມີການສຶກສາໄດ້ຕ້ອງເບິ່ງຜູ້ສອນ. ແມ່ນຜູ້ໃດລະເປັນຜູ້ສອນຢ່າງສູງສຸດ? ຄືພະພຸດທະເຈົ້າ. ຫາກມີການສຶກສາຫາຄວາມຮູ້ໃນທາງພຸດທະສາສະໜາ ເພື່ອຄຳສອນຂອງພະພຸດທະເຈົ້າໄດ້ດີແລ້ວ ມັນເຮັດການງານທີ່ເປັນກຸສົນກໍເຮັດໄດ້ງ່າຍ. ເຮົາກໍເລີຍຕ້ອງສຶກສາກັນແດ່ ແລະ ເຮັດໃຫ້ຄົນອື່ນໄດ້ມີໂອກາດສຶກສາເໝືອນກັນກັບພວກເຮົາເນາະ. ເອົາລະເນາະ ກໍຄົງຈະພໍສົມຄວນແລ້ວແຫຼະ. ກໍໃຫ້ຈື່ຄຳເວົ້າພະພຸດທະເຈົ້າແດ່ເດີ ໃຫ້ຈື່ຄຳເວົ້າຂອງພະພຸດທະເຈົ້າແດ່. ພະພຸດທະເຈົ້ານີ້ເປັນຜູ້ສະແດງທຳ ເຮົາໄດ້ຍິນໄດ້ຟັງທຳກໍຍ້ອນມີເພິ່ນ. ເຮົາກໍຄວນຈະນອບນ້ອມເພິ່ນເໝືອນກັບພາມບູຊາໄຟນັ້ນເນາະ ຫຼືແມ້ແຕ່ບຸກຄົນໃດບຸກຄົນໜຶ່ງກໍຕາມ ສະແດງທຳຂອງເພິ່ນກໍຄວນນອບນ້ອມບຸກຄົນນັ້ນເໝືອນກັບພາມບູຊາໄຟນະ. ເອົາລະເນາະ ມື້ນີ້ກໍຄົງຈະພໍສົມຄວນ. ອະນຸໂມທະນາບຸນນຳຍາດໂຍມທຸກຄົນທຸກທ່ານ. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.